ເອົາ ມື້ນີ້ເຮົາມາປ່ຽນຈາກວຽກໄຮ່ວຽກນາພີ່ນ້ອງເອີຍ ປ່ຽນຈາກລົດໄຖມາເບິ່ງພາບບັນຍາກາດການເທພື້ນປູນທາງຮ່ອມເນາະ ເທທາງເປຕົງຢູ່ທາງຮ່ອມເຂດບ້ານທອງງ່ອນພີ່ນ້ອງ. ປ່ຽນບັນຍາກາດມາເບິ່ງພາຍໃນໝູ່ບ້ານບາດນີ້ນະ. ອາສາມາຊ່ວຍທາງບ້ານເພິ່ນເທພື້ນທາງຮ່ອມພີ່ນ້ອງເອີຍ ຢູ່ເຂດບ້ານທອງງ່ອນເນາະ. ເພິ່ນຂໍຄວາມຊ່ວຍເຫຼືອຈາກອ້າຍນ້ອງພາຍໃນບ້ານເຮົາ ງານຊ່ວຍເຫຼືອເທທາງຮ່ອມ ລົດຊີມັງເພິ່ນມາ ລົດເປຕົງເພິ່ນມາ ແລ້ວກະມີແຕ່ແຮງງານເຮົາພາກັນປັບ ແລ້ວກະປາດພື້ນ. ຕອນນີ້ລົດເພິ່ນກຳລັງເຂົ້າມາ ແຕ່ວ່າຢູ່ທາງກ້ອງຫັ້ນ ຕະບັດເກາະເຫຼັກຂອງຕາໜ່າງຫັ້ນ ເກາະລົດໜ້ອຍໜຶ່ງ. ຕອນນີ້ກຳລັງແກ້ໄຂ ລົດຈັ່ງໃດເຂົາເອົາໄປເກາະ. ດຽວຈັກໜ້ອຍເຮົາຊິສອບຖາມເພິ່ນພີ່ນ້ອງວ່າມູນຄ່າເທົ່າໃດສຳລັບລົດຄັນໜຶ່ງນີ້ເນາະ ຈະຖືກຢູ່ປະມານລາຄາເທົ່າໃດ. ໂອ້ ບໍ່ແມ່ນເບົາໆເວີຍເນາະ ໜັກສົມຄວນເດ້. ໂອ້ ເກາະໄປທົ່ວເນາະ. ໂອ້ຍ ເຫຼັກມັນເດ້ງຂຶ້ນໄປຫາໄອ້ຄັນຊີ ຢູ່ທາງດ້ານໜ້າ ຄັນຊີເກາະກັບລວດທີ່ວ່າເຮົາວາງໄວ້ຕຽມປູພື້ນ. ຕ້ອງໄດ້ຄອຍລະວັງໄປນຳ ບໍ່ຊັ້ນ ໂອ້ ເສຍຫາຍ. ດຽວມາເບິ່ງທາງດ້ານນີ້ກ່ອນ. ເຂົ້າມາ ເຂົ້າມາ ເຂົ້າມາ. ຄວາມກວ້າງກໍປະມານ 4 ເມັດເນາະ ສຳລັບທາງຮ່ອມ. ຫຼັງຈາກທີ່ເທມາໄດ້ຈຳນວນໜຶ່ງແລ້ວ ທາງດ້ານນີ້ເນາະ ເທໄດ້ຈຳນວນໜຶ່ງແລ້ວ ເທໄປຊຸດລະໜ້ອຍພີ່ນ້ອງ ເຮັດໄປຕາມງົບປະມານຂອງທາງບ້ານເພິ່ນ ຂອງປະຊາຊົນພາຍໃນບ້ານເພິ່ນ. ໂອ້ ເພິ່ນຍັງມີຮາງຕໍ່ອີກເນາະ. ເດ້ ກໍຈະມີຕົວຕໍ່ຄວາມຍາວ ຈະປະມານເທົ່າໃດ ດຽວເຮົາຈັ່ງຄ່ອຍຖາມຂໍ້ມູນເພິ່ນວ່າເພິ່ນ ລົດໜຶ່ງນີ້ມັນໄດ້ປະມານຈັກເມັດກ້ອນເນາະ ສຳລັບລົດລຸ້ນນີ້. ເຂົ້ານ້ຳອີກແລ້ວ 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 ເອົານ້ຳຈະແດ່ ນ້ຳຈະແດ່ບໍ່ໄດ້. ສາມາດເປັ່ງນ້ຳໄດ້ຕິ. ໂຕະແຕກຢູ່ແລ້ວ ມັນຢາກໜຽວເກີນໄປວ່າຊັ້ນເດ້. ຮູ້ສຶກວ່ານ້ຳຈະໜ້ອຍວ່າຊັ້ນ ປູນມັນຢາກແຂນເກີນໄປ. ສຳລັບການເທທາງຮ່ອມຊຸດນີ້ກໍການນຳຂອງທາງທ່ານນາຍບ້ານເນາະ ທ່ານຄືຜູ້ເສື້ອລາຍໆຟ້າໜ້ອຍໜຶ່ງນີ້ເນາະ ຄືທ່ານນາຍບ້ານ ບ້ານທ່າງ່ອນ ການນຳຂອງທີມງານທີ່ວ່າມາສ້ອມແປງ ຫຼືວ່າເຮັດທາງຮ່ອມ ຢູ່ໃນຮ່ອມ 11 ຢູ່ເຂດບ້ານທ່າງ່ອນເຮົານີ້ເອງ. ສຳລັບອັນທີ່ຂາດບໍ່ໄດ້ຄືທີມງານຂອງທີມງານປະສານໄຊ ນີ້ຫົວໜ້າທີມງານປະສານໄຊມາທຳການຊ່ວຍເຫຼືອ ອາສາມາຊ່ວຍເຫຼືອ ຄອຍເປັນວິຊາການກ່ຽວກັບປາດໜ້າປູນໃນມື້ນີ້ເນາະ. ສຳລັບທີມງານໃນມື້ນີ້ສ່ວນຫຼາຍກໍມີແຕ່ທາງວຽກປ້ອງກັນບ້ານເນາະ ເປັນກອງຫຼອນ ປກສ ບ້ານ ຄະນະບ້ານ ທີ່ວ່າມາ ຊ່ວຍເຫຼືອໃນມື້ນີ້ເນາະ. ນອກເໜືອຈາກນັ້ນກະແມ່ນພໍ່ແມ່ປະຊາຊົນພາຍໃນຮ່ອມ 11 ນີ້ເນາະ ເຂດບ້ານທອງງານເຮົານີ້ແຫຼະ. ເອົາ ມາ ເທລົງມາແລ້ວ ຄົນລະໄມ້ຄົນລະມື ກວາດ. ໂອ້ ຄືຊິງ່າຍຢູ່ດອກພີ່ນ້ອງ ເຮັດລັກສະນະນີ້ເນາະ ກະມີແຕ່ຄອຍປະຄອງຮາງຂອງປູນຫັ້ນ ຈະໄປຈຸດໃດຈຸດໃດເນາະ. ເມື່ອກີ້ນີ້ໄດ້ສອບຖາມທາງທ່ານນາຍບ້ານເນາະພີ່ນ້ອງ ຜູ້ນີ້ເພິ່ນເຫັນບອກວ່າລົດໜຶ່ງນີ້ຖືກຢູ່ 18,000 ບາດ ສຳລັບຄ່າປູນລົດໜຶ່ງນີ້ເນາະ ເພື່ອເພິ່ນເອົາມາເທໃນຄັ້ງແຕ່ລະອັນນັ້ນເທື່ອຫັ້ນເນາະ. ແຕ່ວ່າຄັນຊິເວົ້າເລື່ອງເປັນແມັດກ້ອນ ເພິ່ນວ່າລົດຄັນນີ້ມີ 10 ແມັດກ້ອນວ່າຊັ້ນເດ້ ລວມທັງໝົດ 10 ແມັດກ້ອນຕໍ່ໜຶ່ງຄັນ ສ່ວນລາຄານີ້ກະແມ່ນ 18,000 ບາດ. ອັນທີ່ຂາດບໍ່ໄດ້ຄືມືປາດ ຕ້ອງໄດ້ມີວິຊາການ ທີມງານປະສານໄຊແດ່ເນາະ ປາດໄປນຳ. ໂອ້ ຄັກຫຼາຍ ຄັກຫຼາຍ. ແລ່ນເດີນໜ້າໄປເລື້ອຍເນາະ. ໝາບັດແລ່ນຢຽບໄປນຳ. ໂອ້ ລົດໜຶ່ງນີ້ກະໃຊ້ເວລາບໍ່ດົນ ຄັນເປັນລັກສະນະນີ້ເນາະ ງ່າຍຢູ່. ສ່ວນທາງຮ່ອມຈຸດນີ້ລະແມ່ນເທມາທັງໝົດກະໄດ້ສີ່ລົດແລ້ວວ່າຊັ້ນເດ້ພີ່ນ້ອງເອີຍ ຢູ່ທາງທີ່ວ່າ ທາງໜ້າທີ່ວ່າເທມາກ່ອນຫັ້ນເນາະ ສີ່ລົດລະ. ສຳລັບແຕ່ລະເທື່ອນີ້ກໍຈະແມ່ນມີປະມານສອງຄັນລົດວ່າຊັ້ນເດ້ ເພາະວ່າກະຈະເທໝົດລວດດຽວຫຼາຍນີ້ກະຢ້ານຟ້າຢ້ານຝົນຫັ້ນນະ ກໍເລີຍໄດ້ເທແຕ່ລະເທື່ອລະສອງຄັນລົດ. ອັນນີ້ແມ່ນມືປາດ ທີມງານປະສານໄຊ ປກສ ບ້ານທ່າງ່ອນພີ່ນ້ອງ ມືປາດ ຍອກ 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 ເອົາ ໄປຈັ່ງໃດ ຍັງບໍ່ຄັກໃຈຢູ່ຫວາ. ມຸມກ້ອງເຮົາໄດ້ແຕ່ມຸມດຽວພີ່ນ້ອງ. ໂອ້ ກໍໄດ້ ຖືວ່າກໍໄດ້ຫຼາຍສົມຄວນພີ່ນ້ອງເອີຍ ລົດຄັນໜຶ່ງເນາະ ເພິ່ນວ່າ 10 ແມັດກ້ອນ ກໍມາແລ້ວປະມານ 6 ປະມານ 7 ແມັດລະເດ້ນີ້ ຄວາມຍາວ. ເບື້ອງທາງກວ້າງມັນນີ້ກໍ 4 ແມັດພີ່ນ້ອງ ສຳລັບທາງຮ່ອມ ຮ່ອມບ້ານຮ່ອມເຮືອນກໍຈະຢູ່ປະມານນີ້ແຫຼະເນາະ ຄວາມກວ້າງກໍໄດ້ 4 ແມັດ 4 ແມັດປາຍ ປະມານນັ້ນ. ລົດກໍເດີນໜ້າໄປເລື້ອຍ ຜູ້ແປງລວດຕາໜ່າງກໍແປງໄປນຳເລື້ອຍ ເພາະວ່າລົດຢຽບເຂົ້າມາ. ສຳລັບມືປາດນີ້ກໍຈະມີຢູ່ສອງຟາກຂ້າງ ມີຢູ່ສອງຄົນຄອຍປາດມາຕາມຫຼັງ. ທາງນາຍບ້ານເພິ່ນກໍໃຫ້ສັນຍານວ່າໝ່ອງໃດຕ່ຳໝ່ອງໃດສູງ ເພິ່ນຈະເປັນຜູ້ແນໃຫ້ຢູ່ທາງພຸ້ນ ນາຍບ້ານກໍໄດ້. ໂອ້ ຕ້ອງໄດ້ມີເກີບໂບກແບບນີ້ນີ້ຄັກແທ້. ອັນນີ້ກໍແມ່ນຮອງນາຍບ້ານບົວພັນ ກໍມີແຕ່ທີມຄະນະການຈັດຕັ້ງບ້ານເນາະ ທີ່ວ່າມາເຮັດວຽກໃນມື້ນີ້ກໍໄດ້. ໂອ້ ພໍດີກັບໄອ້ສາມຫຼ່ຽມເນາະ ສອງອັນ ຢູ່ຄົນລະຟາກຂ້າງ ພໍດີເລີຍ ສຸດເອື້ອມພໍດີ. ລັກສະນະການເທກະເທແບບທຳມະດາລະພີ່ນ້ອງເອີຍ ບໍ່ມີດອກອັນວາຍຊິມາກີ້ກີດໆຈາດໆ ເອົາແບບທຳມະດາເລີຍ ເປັນທາງຮ່ອມບ້ານຮ່ອມເຮືອນຊື່ໆເນາະ. ເຄຍໄປປັບໄປໄດ້ສ່ຳໃດກະໃຫ້ມັນປາດໄປສ່ຳນັ້ນເລີຍ ບໍ່ມີວາຍ ບໍ່ມີແນວມາກີ້ມາສັ່ນມາສະເນືອນແຫຼະ. ເອີຍ ເຂົາລະເທ ເທຫຼາຍໂພດ ໄດ້ກວດຖອຍຫຼັງໄປ ບໍ່ແມ່ນໜ້ອຍເດ້ນີ້. ໂອ້ ເລືອກອັນການສ່ວນປະສົມຂອງເພິ່ນຖືວ່າມາດຕະຖານພີ່ນ້ອງເອີຍ ປູນງາມ ກ້ອນຫີນກັດລະອຽດ ສ່ຳດຽວປັບເລີຍກ້ອນຫີນເພິ່ນ. ລຽບຮ້ອຍເນາະ ລົດຄັນທີໜຶ່ງໝົດໄປແລ້ວ. ດຽວຕ້ອງລໍລົດຄັນທີສອງເຂົ້າມາ. ອ້າວ ຄັນທີສອງມາຕາມຫຼັງກັນເລີຍ. ສຳລັບຄັນທີສອງກຳລັງຖອຍຫຼັງເຂົ້າມາພີ່ນ້ອງ ດຽວເຮົາຈັ່ງເບິ່ງອີກທີໜຶ່ງ. ສຳລັບໂຕນີ້ກໍຍັງປາດ ພໍດີກຳລັງຊິແລ້ວ. ອ້າວ ດຽວໂຊເຟີເພິ່ນກຳລັງຂຶ້ນໄປເຕີມນ້ຳ ບໍ່ແນ່ໃຈວ່າຖືກຫຼືແພງພີ່ນ້ອງ ເພາະຢູ່ທາງຝັ່ງໄທຈະຢູ່ໃນລາຄານີ້ບໍ່ ຍັງບໍ່ແນ່ໃຈ. ສຳລັບປູນລົດໜຶ່ງເນາະ ຢູ່ນີ້ 18,000 ບາດ. ຢູ່ໃນລະຫວ່າງການໂຊເຟີເພິ່ນຂຶ້ນໄປເຕີມນ້ຳຢູ່ພີ່ນ້ອງ ເພາະວ່າກວ່າຊິແລ່ນມາຮອດນີ້ປູນມັນຢາກໜຽວໜ້ອຍໜຶ່ງ ໄດ້ເພີ່ມນ້ຳເພື່ອໃຫ້ມັນແຫຼວ. ປາກົດວ່າຈະໄດ້ຢູ່ປະມານ 14 ແມັດພຸ້ນເດ້ພີ່ນ້ອງເອີຍ ຕາມທີ່ເຮົາເບິ່ງເພິ່ນວ່າຄິດໄລ່ຕາມແປ້ນແບບເນາະ ແປ້ນແບບ ລົດໜຶ່ງຈະໄດ້ຢູ່ປະມານ 10 ກວ່າແມັດພຸ້ນເດ້ ຄວາມກວ້າງ 4 ແມັດເນາະ ຄວາມຍາວໄດ້ຢູ່ປະມານ ເອົາໄລ່ໄປ 13 ແມັດໄປ ປະມານ 13 ແມັດ ໄລ່ເຜື່ອໄວ້ເນາະ. ອ້າວ ເທລົງມາ ລົດຄັນທີສອງກຳລັງເລີ່ມທຳການເທ. ໂອ້ ພໍດີສ່ຳນີ້ ແຫຼວໆ ເຫຼວໆ ແບບນີ້ ປາດງ່າຍ. ໄປໜ້າ ໄປໜ້າ ເຕັມແລ້ວ. ໂອ້ ໄດ້ໃຈພີ່ນ້ອງ ຄັກຫຼາຍແບບນີ້. ໂອ້ ເທຫຼາຍໂພດ ໄດ້ເກາະຫຼັງ. ໃຄແຕ່ວ່າມີຫຼາຍພາກສ່ວນມາຊ່ວຍກັນມື້ນີ້ ຄືແຕ່ລະມື້ບໍ່ຫຼາຍເທົ່າມື້ນີ້ວ່າຊັ້ນເດ. ຊຸດກ່ອນນີ້ຄົນຍັງໜ້ອຍຢູ່ ມາຊຸດນີ້ຄົນຫຼາຍ. ກະໃຄແດ່ແຕ່ຟາກບົດພີ່ນ້ອງເອີຍ ເພາະວ່າໃນຊ່ວງລະຫວ່າງທີ່ເຮົາປັບຢູ່ມື້ເຊົ້ານີ້ ຝົນຕົກມາໜ້ອຍໜຶ່ງ. ອັນນີ້ພໍດີຫຼັງຝົນໜ້ອຍໜຶ່ງເດ້ນີ້ ພໍດີເລີຍ ຟ້າກະມືດໆແດ່ໜ້ອຍໜຶ່ງ. ກະຢູ່ໃນຊ່ວງລະຫວ່າງເດືອນ 6 ພີ່ນ້ອງ ປີ 2025 ຮ່ວມແຮງຮ່ວມໃຈ ສ້າງສາພັດທະນາທາງຮ່ອມພາຍໃນໝູ່ບ້ານ. ຖ້າຫາກວ່າເຮົາຊິໃຫ້ທາງຜູ້ຮັບເໝົາເລີຍນີ້ ມູນຄ່າແພງຫຼາຍວ່າຊັ້ນເດ ເພິ່ນກໍເລີຍໄດ້ມີແຕ່ຊື້ປູນມາ ແລ້ວກະປະຊາຊົນພາຍໃນບ້ານຊ່ວຍອອກແຮງຊ່ວຍກັນເຮັດ ເຮັດເອົາກະຊິບໍ່ເປືອງຫຼາຍວ່າຊັ້ນເດ ປະຢັດງົບປະມານຕື່ມ. ຄິດວ່າໜ້າຈະສຳເລັດຈຸດທີ່ວ່າເຮົາປັບພື້ນໄວ້ຫັ້ນເນາະ ດ ດຽວເບິ່ງວ່າສອງລົດນີ້ຈະເຖິງໄປຈຸດໝາຍທີ່ເຮົາແປງໄວ້ຫັ້ນບໍ່. ຖືວ່າພໍດີເຖິງຈຸດໝາຍທີ່ເຮົາຕີແບບໄວ້ພີ່ນ້ອງ. ສຳລັບສອງລົດເນາະ. ບໍ່ແມ່ນ 30 ເມັດ ມັນວ່າ 38 ເມັດວ່າຊັ້ນນະພີ່ນ້ອງເອີຍ ທີ່ວ່າເຮັດແຕ້ມແບບໄວ້ເນາະ. ກໍຖືວ່າໄດ້ຫຼາຍເດ້ ສະຫຼຸບໄດ້ 38 ເມັດ ພໍດີເລີຍ ສຸດກັບໄມ້ແບບທີ່ເຮົາເຮັດໄວ້. ໂອ້ ພໍດີເລີຍ ສຸດແບບ ແຕ່ງອີກໜ້ອຍໜຶ່ງກໍຖືວ່າໂອເຄ ສຸດໄມ້ແປ້ນທີ່ວ່າຕຽມການໄວ້. ເພິ່ນກຳລັງທຳການລ້າງໂມ່ເພິ່ນຢູ່. ສະຫຼຸບແລ້ວມາເຖິງເວລານີ້ກະສຳເລັດເສັດສິ້ນເນາະ ກໍເຫຼືອແຕ່ປາດ ແລ້ວກະປັບແຕ່ງໜ້ອຍໜຶ່ງ. ກໍຍັງເຫຼືອແຕ່ປັບແຕ່ງບ່ອນທີ່ວ່າສຸດໄມ້ແບບ ແລ້ວກະຖືວ່າສຳເລັດເສັດສິ້ນ. ສຳລັບຄລິບວິດີໂອນີ້ ເຮົາກໍຈະຈົບໄປກັບບັນຍາກາດການເທທາງຮ່ອມນີ້ລະພີ່ນ້ອງເອີຍ. ພໍດີກຳລັງສຳເລັດຈຸໄມ້ແບບພໍດີ. ຄລິບນີ້ກໍຈະມີແຕ່ພຽງເທົ່ານີ້ເນາະພີ່ນ້ອງເອີຍ. ສຳລັບການເທພື້ນສະຫຼຸບແລ້ວໄດ້ຢູ່ 38 ເມັດ. ຄວາມຍາວຂອງເສັ້ນທາງຮ່ອມທີ່ເຮົາເທມາໃນມື້ນີ້ເນາະ ກະສຳລັບມື້ນີ້ກໍຈະມີແຕ່ພຽງສ່ຳນີ້ ເພາະວ່າຫຼັງຈາກພັກໄວ້ປະມານອາທິດໜຶ່ງເພິ່ນວ່າ ແລ້ວກໍຈະທຳການເທຕໍ່ອີກ ເປັນໃນອາທິດຕໍ່ໄປ. ສຳລັບອາທິດນີ້ເອົາສ່ຳນີ້ສາກ່ອນ ແລ້ວກະຄລິບນີ້ເຮົາກໍຈະຈົບກັບບັນຍາກາດແບບນີ້ແຫຼະພີ່ນ້ອງເອີຍ. ຂໍຂອບໃຈທຸກທ່ານທີ່ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.